ສະບາຍດີພໍ່ແມ່ພີ່ນ້ອງ FC ຂອງບ່າວນ້ອຍເນາະ. ມື້ນີ້ບ່າວນ້ອຍຈະພາມາກິນເຂົ້າປຽກທາດຫຼວງ ເຂົ້າປຽກສີ່ແຍກໄຟແດງທາດຫຼວງເນາະ ຊຶ່ງມີຫຼາຍເນາະ ມີເຂົ້າປຽກໄກ່ ເຄື່ອງໃນໄກ່ ຕີນຈອກ ໝູກອບ ການທຳງານແມ່ນເປັນສິ່ງທ້າທາຍຢ່າງໜຶ່ງ ທົດສອບຄວາມອົດທົນ ແລະກໍຄວາມສາມາດ. ມື້ນີ້ບ່າວນ້ອຍກະເຮັດວຽກຫຼາຍບ່ອນ ຫຼາຍຈຸດ ເມື່ອຍແດ່ ຫິວແດ່ ກະເລີຍຕັດສິນໃຈມາກິນເຂົ້າປຽກສີ່ແຍກທາດຫຼວງ. ເສັ້ນຮ້ອນຫຼາຍເນາະພີ່ນ້ອງ. ບ່າວນ້ອຍຊິປຸງຖົ່ວງອກເຂົ້າໄປຕື່ມ. ຈົ່ງມ້ຽນກະເສຍດາຍເນາະ ບ່າວນ້ອຍກະເລີຍໃສ່ເບິດ. ດ້ານຫຼັງຂອງບ່າວນ້ອຍແມ່ນຕຶກສະແຄວ ທາດຫຼວງສະແຄວເນາະ ເປັນສູນການຄ້າອີກແຫ່ງໜຶ່ງໃນນະຄອນຫຼວງ. ບ່າວນ້ອຍກະຊີມເບິ່ງ ຮູ້ສຶກວ່າຈາງໆ ບ່າວນ້ອຍເຕີມນ້ຳຊີອິ້ວເຂົ້າໄປ ເຕີມຊອດ ເພື່ອເພີ່ມລົດຊາດ ພິກໄທດຳ ເຜັດຈຽວ ບ່າວນ້ອຍບໍ່ໃສ່ຫຼາຍ ຢ້ານມັນເຜັດ. ເຂົ້າປຽກທີ່ບ່າວນ້ອຍມາກິນມື້ນີ້ ບ່າວນ້ອຍເອົາເຂົ້າປຽກເຄື່ອງໃນເນາະ ເປັນເຄື່ອງໃນໄກ່. ບ່າວນ້ອຍກະເຕີມໝາກນາວລົງໄປເນາະ ຕື່ມ ຊີມເບິ່ງແລ້ວ ຖືວ່າບັນຍາກາດດີຫຼາຍເນາະຈຸດນີ້ ເພາະວ່າດ້ານຫຼັງແມ່ນຈະຕິດກັບເສັ້ນທາງເລີຍ ກໍຈະມີລົດແລ່ນຕະຫຼອດເວລາ. ຟາກທາງເບື້ອງນັ້ນກະເປັນບ່ອນຂາຍເຄື່ອງຂອງພໍ່ແມ່ປະຊາຊົນຊາວຄ້າຂາຍ. ເຂົ້າປຽກຈຸດນີ້ບ່າວນ້ອຍມາກິນຢູ່ຕະຫຼອດ ເພິ່ນຈະຂາຍແຕ່ຕອນແລງເນາະ ຂາຍຕອນແລງເບິດຄືນຊອດແຈ້ງ ກາງເວັນເພິ່ນຈະບໍ່ໄດ້ຂາຍ. ເລີ່ມຕັ້ງແຕ່ 5 ໂມງນີ້ເພິ່ນຈະຕັ້ງໂຕະເລີ່ມຂາຍແລ້ວ. ສ່ວນຫຼາຍແມ່ນລູກຄ້າສ່ວນຫຼາຍແມ່ນຈະມາກິນຕອນກາງຄືນ ເປັນ 9 ໂມງ 10 ໂມງກາງຄືນ ບ່າຍ 1 ບ່າຍ 2. ບ່າວນ້ອຍກະໃສ່ຜັກຫອມບົວລະພາ ຫອມບົວລະພາບ່າວນ້ອຍແຊບຫຼາຍ. ບ່າວນ້ອຍມັກກິນ ເວລາກິນເຝີກິນເຂົ້າປຽກບ່າວນ້ອຍກະກິນ. ຜູ້ໃດຍ່າງທາງຫຼັງບ່າວນ້ອຍ ສົງໄສຢາກອອກກ້ອງນຳບ່າວນ້ອຍນະ. ຜູ້ສາວຮ້ານນີ້ກະງາມຢູ່ໃດ໋ ແລ້ວກະເຮັດຜູ້ດຽວ. ມື້ບ່າວນ້ອຍມານັ່ງກິນນີ້ກະແຂກບໍ່ທັນເຂົ້າຫຼາຍ ປະມານ ບ່າວນ້ອຍມານັ່ງກິນກະຕອນປະມານ 6 ໂມງ 7 ໂມງ ແຂກຈະຫຼາຍແມ່ນຊ່ວງ 9 ໂມງ 10 ໂມງ. ຜູ້ສາວກະໄປເສີບໃຫ້ໂຕະຂ້າງໆແລ້ວ. ຮ້ານນີ້ເພິ່ນໃຫ້ຫຼາຍເນາະ ມັນກະກິນໄປກິນມາກະຮູ້ສຶກວ່າອີ່ມແລ້ວໃດ໋ນີ້. ທ້າຍສຸດນີ້ ບ່າວນ້ອຍກະຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ທີ່ຄອຍຊັບພອດ ແລະ ຕິດຕາມບ່າວນ້ອຍ ທັງຊ່ອງຢູທູບ ນ້ອຍບ່າວລາວ.